ນີ້ ທຸກຄົນ ໂອ້ ເປັນຕາອອນຊອນເລີຍ ໂອ້ ເຫຼືອງເຕັມເລີຍນີ້. ໂອ້ ມາຫຸບໄວແທ້ໆ. ເອົາ ມາຕໍ່ກັນ EP 2 ທຸກຄົນ. ມື້ນີ້ກໍຖືວ່າເປັນມື້ໂຊກມື້ໝານນະທຸກຄົນ. ນີ້ ໝານບັກເວີຫັ້ນແຫຼະເນາະ ທີ່ພານໃຫຍ່ເພິ່ນຈັດໃຫ້ ແລ້ວກໍທ່ຽວນີ້ກໍຖືວ່າໝານທຸກຄົນເນາະ. ພານທອງເພິ່ນກໍຈັດອີເຫັນ ຄັ້ງໜ້າເລີ່ມແລກກໍຄືພານທອງເນາະ ເພິ່ນຈັດອີເຫັນ ແລ້ວກໍບ່າວສັນຍາເພິ່ນກໍຈັດ ຖືວ່າທ່ຽວນີ້ຫາກິນໜັງກອບ ເທິງອີເຫັນ ເທິງອັນນີ້ ເທິງບັກເວີນະເນາະ. ນີ້ ມີແຕ່ເຮົາຊິເຜົາເອົາໜັງກອບມັນທຸກຄົນບາດນີ້. ໂອ້ ຄັກອີ່ຫຼີທຸກຄົນບາດນີ້. ເຜົາແລ້ວນີ້ຫາ ກໍຄືຈັ່ງວ່າແນມເບິ່ງນີ້ຄືຈັ່ງວ່າບັກໃຫຍ່ໝົດເລີຍ. ເອົາ ປະມານ 50 ໂລນີ້ບໍ່ຫຼຸດທຸກຄົນ. ຖືວ່າໝານສົ່ງທາງກັບບ້ານພໍດີເນາະ ເພາະວ່າເຮົາທີມງານເຮົາເວົ້າກັນນີ້ກະວ່າຊິກັບໃນຄ່ຳຄືນນີ້ເລີຍນະ ຫຼັງຈາກທີ່ເຮົາແຕ່ງຢູ່ຄົວກິນແລ້ວ ຫຼືວ່າເຮົານະ ມ້າງຊິ້ນສ່ວນມັນແລ້ວນີ້ ເຮົາກະຊິເອົາເນື້ອສົດກັບເມືອບ້ານເລີຍເນາະ. ນີ້ ນີ້ ໜັງກອບເຮົານີ້ກໍເລີ່ມຊິໄດ້ທີ່ແລ້ວເດ້ນີ້. ປ້າ ເບິ່ງມັນແຕກເກີບເນາະ. ໂອ້ ເອົາ ນີ້ ຍັງເຫຼືອແຕ່ຫວ່າງຄໍມັນນີ້ແຫຼະນີ້. ໂອ້ ເອົາ ເອົາ ນີ້ ຫຼັງຈາກທີ່ເຮົາແຊ່ນ້ຳໄວ້ປະມານ 3 ນາທີທຸກຄົນ ແລ້ວກໍໂຕທີ່ມັນໃໝ່ໆນີ້ ມັນກໍຊິຂູດອອກງ່າຍເນາະ. ປ້າ ເຫຼືອງເຕັມເລີຍ. ໄດ້ທີ່ແລ້ວບາດນີ້. ໂອ້ ລະເນາະບາດນີ້ເນາະ. ມັນກອບ ເອົາເຫຼືອງແອມແທມເລີຍ. ປ້າ ທຸກຄົນ ໂອ້ ເປັນຕາອອນຊອນເລີຍ. ໂອ້ ເຫຼືອງເຕັມເລີຍນີ້. ແລ້ວເປັນທີ່ຮຽບຮ້ອຍແລ້ວທຸກຄົນບາດນີ້. ໂອ້ຍ ສີສັນນີ້ໜ້າກິນອີ່ຫຼີທຸກຄົນເນາະ. ໂອ້ ເຫຼືອງເຕັມເລີຍ ເປັນຕາອອນຊອນເລີຍທຸກຄົນເອີຍ. ເອົາ ບາດນີ້ມີແຕ່ເຮົາຊິເອົາຂຶ້ນໄປລອກເອົາໜັງກອບນີ້ເນາະ. ເອົາ ເອົາຂຶ້ນຫາ ເອົາຂຶ້ນເທິງ. ໂອ້ ມີແຕ່ຂີ້ດິນ. ໂອ້ ຂຶ້ນໂລດຈ້ະ ຈະປາຕີນບໍ່? ຖອດອອກເລີຍ ຖອດອອກເລີຍໄມ້. ເອົາ ມີແຕ່ເຮົາຊິຊຳແຫຼະຊິ້ນສ່ວນມັນເນາະ. ນີ້ ກ່ອນເຮົາຊິຊຳແຫຼະຊິ້ນສ່ວນ ເຮົາເອົາໜັງມັນອອກກ່ອນທຸກຄົນ. ສອກຕຳກັນໄດ້ນີ້. ອຸ້ຍ ເບິ່ງແມ່. ໂອ້ ໄປຢູ່ລູກກັບແມ່ນະ. ຂີດເລີຍ ເອົາລົງມາ ມາເລີຍບໍ່? ນະ ຮະ ເອົາລົງ. ໂອ້ ໜັງພໍດີເລີຍທາງນີ້. ໂອ້ ຄັກອີ່ຫຼີວ່ະ. ໂອ້ໂຫ. ໂຕໃຫ້ມັນແລ້ວ ແລ້ວກໍເອົາອັນນັ້ນອອກ ແລ້ວຕັດຫົວເລີຍເດີ. ຂີດໃຫ້ມັນ ຊິຂີດ ຂີດໃຫ້. ຜາດຂອງກໍບໍ່ເຂົ້າ. ອີຫຍັງປາດຂອງບໍ່ເຂົ້າ? ມີດບ່າວສັນຍາຫາບໍ່? ລອງເບິ່ງ. ກໍຢ້ານແມ່ໄພລິນນີ້ບາ ເມືອອັນແດນໃຕ້ທະໂລດວ່າແລ້ວຫະ. ປີ້ນເນາະ ປີ້ນເນາະ. ປີ້ນບໍ່? ປີ້ນ. ເອີ ປີ້ນ ເອົາປີ້ນ ເອົາ ຕັດເຄິ່ງອີກ ມັນຍາວເກີນ ໂອ້ຍ ຕົກໃຈຈົນໜ້າຊີດໝົດເລີຍ. ໃສ່ເກືອບໍ່? ເອົາໂຕໃດອອກອີກບັດນີ້ ຫຼືວ່າປາແນວນີ້ໄປກິນເຂົ້າກ່ອນ? ເອົາຕັບມັນໄດ໋. ເອົາບີມັນກ່ອນ. ເອີ ເອົາຕັບເອົາບີມັນ. ແນ່ເນາະ. ເອົາມາດູນະທ່ານ ບາດໜຶ່ງ ເປົາ ນີ້ ເອົາ ຫຼັງຈາກທີ່ເຮົາມ້າງຊິ້ນສ່ວນມັນອອກເປັນທີ່ຮຽບຮ້ອຍແລ້ວທຸກຄົນ ນີ້ ແຂ້ງຂາມັນເຮົາກໍມ້າງອອກເບິດແລ້ວເນາະ ຍັງເຫຼືອແຕ່ໂຄງມັນນະ. ຫຼັງຈາກກິນເຂົ້າກິນນ້ຳແລ້ວພຸ້ນແຫຼະ ເຮົາຈັ່ງຊິມ້າງມັນໃໝ່ເນາະ ຈັ່ງຊິເຮັດໃໝ່ນະ. ນີ້ ໂອ້ຍ ໜັງກອບມັນ ລອກອອກມາແລ້ວ ເຫຼືອງແອມແຕ້ມ. ເອົາ ມື້ນີ້ຖືວ່າຫຼາຍເມນູນະ ທີມງານເຮົາເຮັດເນາະ. ໂອ້ ປານທອງເພິ່ນກະເຮັດນ້ຳຕົກນະ. ໄປເບິ່ງນຳເພິ່ນບັດນີ້. ໂອ້ ເຮັດນ້ຳຕົກບໍ່ນີ້ພານ? ປາໂທ້ ຖືວ່າຫຼາຍເມນູເນາະມື້ນີ້ເນາະ. ບໍ່ຈັກໜັງກອບ ຕັບຫວານ ແລ້ວກະນ້ຳຕົກ ແລ້ວກະປີ້ງພວງນຸ້ມມັນແດ່ທຸກຄົນ. ໂອ້ ເອົາ ກິນເຕັມທີ່ເນາະນາຍພານມື້ນີ້. ເອີ ເຕັມທີ່ໄດ໋ມື້ນີ້ ສົມກັບເຮົາລົງມາຍາກທຸກຄົນເອີຍ. ເພື່ອຊິ ໂອ້ ສຸກແລ້ວບໍ່ນີ້? ໃສ່ລອງເບິ່ງ ຄັນວ່າສຸກ. ບໍ່ທັນໄດ້ປຸງ ບໍ່? ເອົາ ໂຕນີ້ປີ້ງພວງນຸ້ມມັນທຸກຄົນ ສຸກແລ້ວເນາະ. ປາໂທ້ ເຫຼືອງແອມແຕ້ມເລີຍໂຕນີ້ກໍໄດ້. ເອົາ ເຫັນອີ່ຫຍັງກໍຢາກໄປເບິດ ຄືຊິແຊບທຸກຄົນ.ເປັນນຳຫິວເຂົ້າບໍ່ນາຍພານ? ແມ່ນ ເນາະ. ໂອ້ ຕອນນີ້ຈັກວ່າ ໂອ້ຍ ຫຍັງ ໂອ້ ໂຕນີ້ກໍບໍ່ຢາກແລ້ວໂຕນີ້. ໂອ້ ຈັກວ່າຈັກໂມງຕອນນີ້ກໍໄດ້. ໄດ້ແລ້ວບໍ່ ຕີ 1 ຕີ 2? ນັ້ນຮະ ແມ່ນ 2 ໂມງປາຍແລ້ວໄດ໋. ໂອ້ 2 ໂມງປາຍແລ້ວເນາະ. 2 ໂມງ 27. ໂອ້ ທັນໄດ້ກິນເຂົ້າແລງທຸກຄົນເອີຍ. ເອົາ ກ່ຽວເຂົ້ານາຍພານເຮົາ. ມັນຊິອອກ ໜັງຫັ້ນແຫຼະ ຫຼາຍເນາະ. ໃຊ່ເລີຍ. ຊີ້ນອັນນັ້ນ ກໍຖືວ່າແລ້ວເປັນທີ່ຮຽບຮ້ອຍແລ້ວທຸກຄົນ ກັບເຂົ້າເຮົາເນາະ. ໂຕນີ້ກໍເປັນລາບນ້ຳຕົກນະ ນີ້ ໂຕນີ້ກໍພວງນຸ້ມມັນເນາະ ນີ້ ໂຕນີ້ໜັງກອບທຸກຄົນ. ໂອ້ຍ ຊິໄປເອົາມາເດີ ອັນເດີ. ແລ້ວກໍຕັບຫວານນະ ນີ້ ແຈ່ວເຮົານີ້ໃສ່ແລ້ວບໍ່ ບີນີ້? ຍັງໄດ໋. ແນ່ ໂອ້ ເອົາບີມາໃສ່ກ່ອນ. ເອົາ ຊອຍຖ້ານາຍພານ ຊອຍຖ້າ. ໜ້າກິນອີ່ຫຼີບໍ່? ເບິ່ງນີ້ ນີ້ ອັນນີ້ຈະເປັນອັນຊີ້ນບັກເວີ. ເອົາເບິ່ງ. ປາດໂທ້ ຕັບຫວານຍັງບໍ່ທັນໄດ້ແອມເດີທຸກຄົນ. ໂອ້ ມາຫຸບໄວ້ແທ້ ບອກວ່າເຜີຍໄປກິນຊີ້ນໝູປ່າ ເຜີຍຮ້ອງຢາກໄຫ້ທຸກຄົນເອີຍ ຄວາມແຊບຂອງມັນ. ເອົາເບິ່ງ ຕາຫວານເບິ່ງຈັກບາດ. ໂອ້ ຖ້າຊອຍກ່ອນ ຢ້ານພັນທອງກືນນ້ຳລາຍນຳໂຕນີ້. ໂອ້ຍ ບໍ່ແມ່ນ. ໂອ້ ຕອນໃຫຍ່ເນາະ ເອົາແບບພໍດີກິນໂລດ. ເອົາຕອນນ້ອຍໆແດ່ຈັກໜ່ອຍ ເພາະວ່າບ່າວລຸງລາວປາກບໍ່ໃຫຍ່. ອໍ ນັ້ນ ປາກນ້ອຍ. ດອກບົວລາວອວບ. ໃສ່ລະຕາຫວານຫັ້ນ ຊອຍໃຫ້ບ່າວສັນຍາແດ່. ລາວມັກເທົ່າໃດ ແມ່ນບໍ່? ຊອຍຕອນໃຫຍ່ໆໂລດ ຕາຫວານ ຍັງບໍ່ໄດ້ນອນໃກ້ເມຍ 3 ເດືອນຍັງວ່າ. ບໍ່ ເວົ້າຊື່ໆເດີ. ຢູ່ໃສບໍ່ຕົກທ້ອງ. ເອົາ ພ້ອມເສີບເລີຍທຸກຄົນບາດນີ້. ໂອ້ ເພື່ອຊິໄດ້ກິນເນາະ. ນີ້ ບໍ່ຈັກຕັບຫວານ ບໍ່ຈັກອັນນີ້ ນີ້ ຊອຍຈຸຕັບຫວານເນາະ ແລ້ວກະໜັງກອບເຮົາ. ເອົາເບິ່ງນາຍພານ ຊອຍເບິ່ງໜັງກອບບາດໜຶ່ງ. ໜັງກອບບໍ່? ແມ່ນ. ນີ້ ເອົາໃຫ້ມັນລົ້ມເດີ. ເປັນຈັ່ງໃດ? ຄັກ. ໂອ້ ເອົາ ດານຕົກນີ້ ເອົາມັນລົ້ມ. ນີ້ ໜັງກອບຈັກບາດທຸກຄົນ. ປາ ເອົາເບິ່ງ ເອົານຳກັນ ລວມຢູ່ຫວ່າງດຽວໂລດເອົາ. ນີ້ ເອົາຄຳໃຫຍ່ໆຈັກບາດເນາະນາຍພານ. ຄັນວ່າລົດກັນ ລົດລວມມິດ. ແມ່ນ. ນີ້ ໂອ້ຍ ແຮງກວ່າພານກຸ້ງໄດ້ບາດນີ້. ຫາຍນະນາຍພານ ຕັກແຈ່ວໃສ່ຈັກບາດໜຶ່ງນີ້. ໂອ້ຍ ເອົາຫຼາຍໆເຕີບກໍໄດ້. ນີ້ ໂອ້ໂຫ ເຕັມຕອງເລີຍທຸກຄົນ. ເຕັມຕອງ ເຕັມໃບໄອ້ນີ້ເລີຍ ໃບບັກກອກນະ. ເອົ້າ ບໍ່ວ່າເຕັມຕອງເນາະ ເຕັມໃບບັກກອກເລີຍ. ມາທຸກຄົນ ບາດນີ້ ເຈົ້າວ່າບໍ່ ຢູ່ແດ່ຂ້ອຍ ເຮັດປາກບໍ່ອອກເລີຍບາດນີ້. ເອົ້າ ເອົານ້ຳໃນແຄມເຂົາ. ເຮີ້ຍ ມາ ທາງນີ້ເບິດແລ້ວນະ. ກິນ ກິນ ບ່າວລຸງ ກິນ ກິນ. ເອົາກິນນະ ພາກັນກິນ ກິນ ກິນ ເຮົາຊິໄດ້ເດີນທາງໄກເດ້ເນາະ. ກາງຄືນນີ້ ກາງຄືນນີ້ບໍ່ໄດ້ນອນເລີຍແມ່ນບໍ່? ແມ່ນ. ເປັນໃດບ່າວລຸງ? ເປັນໃດ? ແຊບ ແຊບ. ແຕ່ເກົ່າຄືວ່າຫ້າວແທ້ໆວ່າ ມັນມາເຫັນເສັງຄືນີ້ເປັນໃດ? ມັນໄດ້ຍິນກໍວ່າບໍ່ໄດ້ນອນເລີຍມື້ຄືນ. ກິນກໍໄດ້ທຸກຄົນເລີຍ. ນ້ຳກິນເຮົາເບິດບໍ່? ຍັງຢູ່. ເບິດແລ້ວ. ສຸກກັນເລີຍ. ເອົ້າ ທຳໄມກໍຂຶ້ນລະ. ພວກເມື່ອຍໆນີ້ຄືຊິກິນໄດ້ຫຼາຍເດ້ເນາະ. ແມ່ນ. ບາດເຮົາມາກິນແທ້ໆນີ້ ໂອ້ ແຕ່ວ່າເຮົາບໍ່ຫິວຢູ່ຫິວນອນ ຫຼືວ່າເຮົາບໍ່ອົດເຂົ້າເຫິງປານນີ້ ເຮົາກໍຊິກິນໄດ້ຫຼາຍ. ແມ່ນ. ຂ້ອຍກັບພານທອງນີ້ຄືນນີ້ແທບບໍ່ໄດ້ນອນເດ້ ເພາະວ່າເລາະກັບເພິ່ນມາຮອດຕີ 3 ແລ້ວກໍມາຜູກໂອຄາວດຽວນັ້ນນະ. ຟັງເບິ່ງລະຫັດມັນ ເສຍບຄາວດຽວແລ້ວກໍຕື່ນ ກະເພາະມັນຂຶ້ນ. ປາກເລີຍ ປາກເລີຍ. ກິນບໍ່ຢາກໄດ້ຫຼາຍເດີ ຕົວນີ້ລະ. ຊອຍໂລດນະ ຊອຍໂລດ ຊອຍໂລດ. ເອົາໜັງກອບ ຊອຍຍັງເຫຼືອຈຶ່ງເພງ ດັງແກັບໆ ແກັບໆ ລອງເບິ່ງ. ຕົວນີ້ກໍ ເອົາອີກແລ້ວນີ້ ຕົວນີ້ຂອງແມ່ທັບກຸ້ງ ຕົວນີ້. ເອົາເມືອໃຫ້ສ່ຽວເຈົ້າເດີ. ເບິ່ງ ເອົາ ທຸກຄົນ ອີ່ມແລ້ວກໍຊິຂຶ້ນກິນທຸກຄົນ. ເສຍດາຍມັນ ມັນແຊບ ແຊບກວ່າໝູບ້ານຫຼາຍເທົ່າເດ້ທຸກຄົນ ໝູປ່ານີ້. ຄົນມາແຕ່ໄກຕ້ອງກິນຫຼາຍໆແດ່. ກິນເຜື່ອໄວ້ແລ້ວ ເຜື່ອເມືອຮອດບ້ານມັນກໍລົງແລ້ວເນາະ. ໂອ້ຍ ເຈົ້າເຫັນບໍ່ນົກ? ຈັກໜ່ອຍນີ້ຢາກອີກໄດ໋ນີ້. ນົກມັນຄາບໄປເມືອແລ້ວມັນຄາຍໃຫ້ລູກມັນເດ້. ໂອ້ ພໍເຮັດບໍ່ໄດ້ໂຕນີ້ ເຮັດບໍ່ໄດ້. ບາງສາຍພັນກໍບໍ່ແມ່ນແຕ່ຄາຍໃຫ້ລູກເດ້ ກິນກ່ອນ ຄາຍເຖິງໃຫ້ເມຍ. ໂອ້ ເອົາຕາຫວ່ານເມືອໃຫ້ເຂົາເຈົ້າດູຊັ້ນ. ລອງເບິ່ງ ເອົາດູພັນເປົາ. ຮະ? ພັນເປົາຜູ້ພຽງໃຫຍ່ໆນັ້ນນາ. ພັນເປົາລາວອົມໄດ້ຢູ່ບໍ່ຈັກ ລອງດູ. ເຮົາຫັ້ນເຮົາບໍ່ອົມ ເມຍເຮົາບໍ່ກິນ. ແຕ່ເມຍເຮົາກິນເຮົາອົມ. ບໍ່. ບໍ່ກິນໝູບໍ່ເມຍເຈົ້າ? ບໍ່. ບໍ່ຢາກອົມກໍເກງໃຈບ່າວສັນຍານະ. ບໍ່ ເອົາເລີຍ ເອົາເລີຍ ເອົາໃຫ້. ເມຍເຈົ້າຫັ້ນບໍ່ກິນ? ບໍ່. ອົມຊື່ໆບໍ່ຈັກ. ເອີຍ ບໍ່ກິນເລີຍ. ແມ່ນບໍ່? ນະ ຖ້າບໍ່ລົງກໍໄດ້. ໝູບ້ານໝູປ່າບໍ່ກິນ? ໝູບ້ານກິນ. ໝູປ່າບໍ່ກິນ ນັບແຕ່ນົກແຕ່ໜູບໍ່ກິນໝົດ. ຫາກລາວອົມບໍ່? ບໍ່ ບໍ່ໄດ້ກິນ ໂຕເຫັນລາວກິນບໍ່? ລາວບໍ່ກິນ ຫາກລາວອົມບໍ່? ອົມກໍລາວບໍ່ອົມ. ໂອ້ ເບິດເທົ່ານັ້ນແຫຼະ ເມຍບໍ່ລຸມນີ້ອົມນອນ ອົມນອນ. ພັນເປົາວ່າຢາກເດ້ ວ້າວ ຢາກຫຍັງເນາະ? ຈັກແລ້ວ ຢາກໝູ. ຢາກໝູ. ຢາກ ເຈົ້າມາເບິ່ງເບິ່ງ ບ່າວສັນຍາກັບພັນກຸ້ງນີ້ໃຜກິນເກັ່ງກວ່າກັນ? ເອີ ສູ້ພັນກຸ້ງບໍ່ໄດ້ໃດ໋ ສູ້ພັນກຸ້ງບໍ່ໄດ້. ຂ້ອຍຍັງຍອມພັນເປົາ ພັນເປົາລະມັກຕັບຫວານ. ກິນລອງດູພັນເປົາ. ເລື່ອງຂອງປານີ້ ຖ້າວ່າເຮົາກິນຫຼາຍນີ້ກຳລັງດີຫັ້ນນະ. ເອົາລອງເບິ່ງດູອ້າຍຈັກບາດ. ເຫັນບໍ່ພັນກຸ້ງ? ໝໍກຳລັງດີເດ້ ໝໍກິນບາດໃດກໍ ອັນນັ້ນ ງອນໃນຜັກເຂົ້ານີ້ ເຂົ້າ ມັນ ກຳລັງມັນເພີ່ມຂຶ້ນບາດດຽວເດ້. ແມ່ນບໍ່? ມັນກໍເລີຍສອດອອກມາຂາວ. ເອົາໄປຕື່ມສີ່ຢູ່ໝາ ຊິແມ່ນເຈົ້າບໍ່ຈັກອີ່ຫຍັງ. ຊິແມ່ນເພິ່ນກິນຕັບຫວານບໍ່ຈັກຫວ່າງໜຶ່ງ. ສົດໃຫ້ເບິ່ງດູ ຂອງໃຜອັນນີ້ຫາ? ຂອງຂ້ອຍນີ້ນະ. ເອີ ສົດ ສົດ. ໂອ້ ຍັງອັນນີ້ ຍັງຄືເກົ່າ. ແມ່ ຮ້ານນ້ຳຕົກຍັງຂາຍບໍ່ຂາດບາດນີ້. ມັນອີ່ມຕັ້ງແຕ່ພຸ້ນນະ. ຄົນເຮັດເປັນ. ເອົາ ເອົາອີກ ເອົາ ເອົາ ເອົາ. ບໍ່ ນີ້ກິນອາຫານເພິ່ນວ່າ ໃສ່ບັກລົງເດ້ ບັກລົງຄືກັບນະ. ລົງມາ ພໍແລ້ວໂຫ້ຍ. ເອົາລົງ. ໂອ້ ໃຫ້ລົງມາທຸກຄົນເອີຍ. ໃຫ້ກິນແນວດີໆໂລດ. ເອົາລົງ ເອົາໃຫ້ລົງ. ເອົາ ກິນ ກິນ ນີ້ ກິນ ເອົາ ໜໍ່ໝາເຮົາບໍ່ຫຼາຍໂຕເລີຍ ບໍ່ຍາດກັນຮອບນີ້. ຫຼັງຈາກກິນເຂົ້າກິນນ້ຳແລ້ວກະຊິມາສືບຕໍ່ວຽກເຮົາທຸກຄົນ ເພາະວ່າອັນນີ້ເຮົາບໍ່ທັນໄດ້ແລ້ວເດ້ທຸກຄົນເນາະ ເພາະວ່າເຮົາພັກຜ່ອນໄປກິນເຂົ້າ ກໍຄືໂຄງມັນເຮົາບໍ່ທັນໄດ້ມ້າງແລ້ວນະ ເຮົາປາ ແລ້ວກໍເຮົາໄປກິນເຂົ້າ ແລ້ວກໍພວກເຄື່ອງໃນອັນນີ້ ພວກໄສ້ພວກຫຍັງມັນນີ້ ຢູ່ລຸ່ມພວກເຮົາກໍບໍ່ທັນໄດ້ເຮັດເນາະ ມີແຕ່ເຮົາຊິມາມ້າງໂຄງມັນ ແລ້ວກໍເອົາໃສ່ກະສອບ ຫຼືວ່າໃສ່ຖົງເນາະ ແລ້ວກໍເອົາເມືອນະ ເພາະວ່າເຮົາຄືບ່າວເປົາເວົ້າຫັ້ນແຫຼະ ຈະໄດ້ເດີນທາງຕອນດຶກໆເລີຍທຸກຄົນ ເພາະວ່າເຮົາຢາກໄດ້ເນື້ອສົດເນາະ ເມືອບ້ານ. ນີ້ ກະເຫຼືອແຕ່ໂຄງມັນບໍ່ທັນໄດ້ສຳແຫຼະອອກນະ. ພັດເຮົາມີບໍ່ກະແລັດເຮົາໃນຖຽງນີ້ ລີນ ມັນບໍ່ນີ້. ກະຖືວ່າແລ້ວເປັນທີ່ຮຽບຮ້ອຍທຸກຄົນ ການທີ່ເຮົາໄອ້ນີ້ນະ ເຮົາມ້າງຊິ້ນສ່ວນໝາກເວີເນາະ ນີ້ ໂຕນີ້ກະເປັນສ່ວນຂາ ນີ້ສ່ວນຂາມັນນີ້ຊິເອົາເມືອເຮັດຢູ່ບ້ານເນາະ ແຕ່ວ່າສ່ວນໂຄງມັນນີ້ກະແລ້ວເບິດແລ້ວ ແລ້ວກະໄສ້ນີ້ບ່າວລຸງເພິ່ນລ້າງແລ້ວຮຽບຮ້ອຍແລ້ວນະເນາະ. ເນື້ອໝາກເວີເຮົາກະບໍ່ໜ້ອຍບໍ່ຫຼາຍທຸກຄົນ ພໍໄດ້ຢູ່ໄດ້ກິນເນາະ. ນີ້ ທີມງານເຮົາກະກຽມເຄື່ອງຂອງນະ ກຽມຊິອອກເດີນທາງ. ສ່ວນໂຕນີ້ຫາເປັນອີເຫັນເນາະ ເນື້ອອີເຫັນນະ. ທີມງານເຮົາໄອ້ນະ ໝັກເກືອ ແລ້ວກະໃສ່ໄວ້ໃນໄອ້ນີ້ ກະຊາມໄວ້ເນາະ. າະວ່າເຮົາບໍ່ໄດ້ເອົາຂຶ້ນຫິ້ງນະ ຊິເອົາລົງເມືອເປັນເນື້ອແບບອັນນີ້ເລີຍນະ ແບບເຮົາໝັກລົງເມືອເລີຍເນາະ. ໄປ ຫາກຽມເຄື່ອງຂອງກ່ອນທຸກຄົນ ບາດນີ້. ເຄິ່ງບໍ່ກະສອບບໍ່ລຸງ? ເຕັມກະສອບ. ບໍ່ໄດ້ເຄິ່ງ ຢາກເຕັມພຸ້ນແຫຼະ. ໂອ້ ຢາກເຕັມເລີຍເນາະ. ບັດເນື້ອອີເຫັນເຮົາໄດ້ຊັ້ນ? ເນື້ອອີເຫັນກໍວາງໄວ້ເທິງ ວາງໄວ້ເທິງສອບ. ໂອ້ ເນື້ອອີເຫັນກໍໃສ່ນຳກັນ ໃສ່ນຳກັນຫັ້ນແຫຼະ. ກົບໄດ້ຊັ້ນບັດນີ້ ກົບໃຫ້ປາທອງ. ໂອ້ ກໍເອົາແລ້ວ. ໝານຢູ່ເດ້ທຸກຄົນ ມື້ນີ້ອີເຫັນກໍສອງໂຕ ແຕ່ວ່າກິນໄປໝົດໂຕໜຶ່ງ ທຸກຄົນ ເຫຼືອໂຕໜຶ່ງ. ໂອ້ຍ ນາຍພານ